ບັນເຜີຍແຜ່ເຊື່ອມຊຶມເອກະສານເພື່ອທາບທາມບຸກຄະລາກອນຮອບທີ 1 ຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມັງກອນ 2026 ຢູ່ຫໍປະຊຸມຂອງຕົນ. ເປັນກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ອຸດົມ ວົງໄກສອນ ເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວ ແຂວງບໍລິຄຳໄຊ, ມີຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ປະກອບມີ ຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕັ້ງໜ້າຝຶກຝົນ, ຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ເດັດດ່ຽວ, ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ. ການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແມ່ນຫຼັກການຈັດຕັ້ງຂອງພັກ, ແນໃສ່ການປັບປຸງ, ປົວແປງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມລະບຽບຂອງພັກ, ເປັນການຕີລາຄາຮອບດ້ານຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນຕົ້ນ. ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ສາມາດຖອດຖອນໄດ້. ສັງລວມແລ້ວ, ການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແມ່ນການຄັດເລືອກເອົາຜູ້ນຳພາທີ່ມີຄວາມຮູ້, ຄວາມສາມາດ, ມີທັດສະນະຮັບໃຊ້ຊາດ, ຮັບໃຊ້ປະຊາຊົນ ເຂົ້າໃນຄະນະພັກແຕ່ລະຂັ້ນ ເພື່ອນຳພາສ້າງສາພັດທະນາປະເທດຊາດ. ສຳລັບບຸກຄົນທີ່ຈະລົງສະໝັກໃນກອງປະຊຸມໃຫຍ່ຕ້ອງຄົບຖ້ວນມາດຖານເງື່ອນໄຂ, ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດ, ປະສົບການດ້ານວິຊາສະເພາະ, ມີຄວາມເຊື່ອໝັ້ນ, ສັດທາຂອງມະຫາຊົນ ກໍຄືພະນັກງານ ແລະ ສະມາຊິກພັກ. ການດຳເນີນກອງປະຊຸມໃຫຍ່ຕ້ອງຄັດເລືອກໃຫ້ໄດ້ພະນັກງານນຳພາຄຸ້ມຄອງ ແລະ ສືບທອດ, ປ່ຽນແທນ, ຮັບປະກັນຄຸນນະພາບ, ບັນຈຸເຂົ້າໃນໂຄງປະກອບບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະພັກຊຸດໃໝ່ ໃຫ້ມີຄວາມຕໍ່ເນື່ອງ ແລະ ເປັນລະບົບທັງສາມຮຸ່ນ ທີ່ເໝາະສົມ, ສອດຄ່ອງຕາມເງື່ອນໄຂຈຸດພິເສດຂອງຂະແໜງການ. ຈຸດປະສົງຂອງການເຜີຍແຜ່ເຊື່ອມຊຶມເອກະສານກໍເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ສະມາຊິກພັກເປັນບ່ອນອີງໃນການທາບທາມບຸກຄະລາກອນຮອບທີ 1.